ແຖວບ້ານນ້ຳກວາງ ປ້ຳນ້ຳມັນເດີ ທາງໄປສັນໂດນນີ້ນະ ໄປກຸ່ມສັນໂດນ. ມື້ນີ້ລົງຫຼາຍແລ້ວພີ່ນ້ອງ ວັນທີ 2 ເດືອນ 8 ເນາະ. ຍັງດົນເຕີບຈັ່ງຊິຂ້າມໄປໄດ້ນີ້ນະ ຈັ່ງຊິແຫ້ງນີ້ນະ. ທາງພຸ້ນປ້ຳນ້ຳມັນເນາະ ຖືວ່າກໍແຫ້ງລົງຫຼາຍເຕີບແລ້ວ. ນ້ຳຍັງຫຼາຍຢູ່ຕອນນີ້ ພຸ້ນ ເຫັນໄໝ ທາງໄປກຸ່ມສັນໂດນ ພີ່ນ້ອງເອີຍ. ຜ່ານມານ້ຳຖ້ວມປ້າຍນີ້ເລີຍ ບໍ່ເຫັນປ້າຍເລີຍເດີ. ຕອນນີ້ຫຼຸດລົງຫຼາຍເຕີບແລ້ວ. ແຖວບ້ານນ້ຳກວາງ ປ້ຳນ້ຳມັນເດີ ທາງໄປສັນໂດນນີ້ນະ ໄປກຸ່ມສັນໂດນ. ມື້ນີ້ລົງຫຼາຍແລ້ວພີ່ນ້ອງ ວັນທີ 2 ເດືອນ 8 ເນາະ. ຍັງດົນເຕີບຈັ່ງຊິຂ້າມໄປໄດ້ນີ້ນະ ຈັ່ງຊິແຫ້ງນີ້ນະ. ທາງພຸ້ນປ້ຳນ້ຳມັນເນາະ ຖືວ່າກໍແຫ້ງລົງຫຼາຍເຕີບແລ້ວ. ນ້ຳຍັງຫຼາຍຢູ່ຕອນນີ້ ພຸ້ນ ເຫັນໄໝ ທາງໄປກຸ່ມສັນໂດນ ພີ່ນ້ອງເອີຍ. ຜ່ານມານ້ຳຖ້ວມປ້າຍນີ້ເລີຍ ບໍ່ເຫັນປ້າຍເລີຍເດີ. ຕອນນີ້ຫຼຸດລົງຫຼາຍເຕີບແລ້ວ.